ເຈັບຄໍ. ໂດຍ. ເອົາຊື້ໝາກໄມ້. ມາແຕ່ໃສນີ້? ຮະ? ມາແຕ່ໃສນີ້? ມາແຕ່ບ້ານແສນ. ເອົາ ໝາກໄມ້ ຈະໄດ້ ໂອ້ຍ ສຽງຄໍແຫບໆ. ຊິໄປສວນຫັ້ນບໍ່? ໂດຍ. ບໍ່ສະບາຍ ເຈັບຄໍ. ໂອ້ ຄືກັນ ພໍດີນ້ອງຖ່າຍຄລິບແລ້ວ ສຽງຄໍແຫບ ກະແບບຮູ້ສຶກຢາກກິນແນວຫວານ ແລ້ວກໍນ້ອງກິນບັກນັດຫັ້ນ. ໂອເຄ ຄໍແຫບເລີຍ. ເຂົ້າມາແຕ່ເຂົ້າບໍ່ໄດ້ດອກ ຕາມເບິ່ງເພິ່ນວ່າຈະເຂົ້າແຮງ. ໂດຍ ຄິດຮອດຄິດເຖິງຄືເກົ່າເດີ FC ແລ້ວກໍອີ່ຕູນນຳ. ເພິ່ນກໍຈະເຂົ້າມາແຫຼະ ບ່າວຕູນ. ໂອ້ ແຕ່ເຂົ້າບໍ່ໄດ້ ເຮັດຈັ່ງໃດ? ຍັງອີກເດືອນໜຶ່ງ ຄລິບຕໍ່ໄປພີ່ເນາະ ໄປຫານ້ອງອຳພອນແຫຼະ ວ່າຊິແຈ້ງຂ່າວດີຫຍັງພີ່ເນາະ ໃຫ້ນ້ອງອຳພອນເພິ່ນເນາະ ເພາະເພິ່ນວ່າຊິຂຶ້ນເມືອວຽງ. ເທີ ພີ່ນ້ອງເອີຍເນາະ ເປີດພາບມາກະພີ້ເດີພີ່ນ້ອງເດີ ມາຫາທາງນ້ອງບອງເປັນເນາະ ຍິນຂ່າວນ້ອງເພິ່ນວ່າບໍ່ສະບາຍປານໃດ ກໍເລີຍເຂົ້າມາຢ້ຽມມາຢາມເພິ່ນເນາະ ເພາະວ່າທາງບ່າວຕູນເຂົ້າມາບໍ່ໄດ້ພີ່ນ້ອງເນາະ. ທາງບ່າວນົງກະມາເບິ່ງກ່ອນພີ່ນ້ອງເອີຍເນາະ ມາຢ້ຽມມາຢາມນ້ອງເພິ່ນ ເປັນຈັ່ງໃດພີ່ນ້ອງເອີຍເນາະ. ເອົາ ກ່ອນອື່ນໝົດກໍກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ມື້ນີ້ກະພຸ້ນ ໄປຫາເຂດໃໝ່ເນາະ ແຖວບ້ານເກາະ ບ້ານແສນ. ໂອ້ຍ ສະບາຍດີເດີ ໄປໃສ? ພໍ່ນ້ອງກໍເລີຍ ເພິ່ນໄປຫາເຮືອນອ້າຍເພິ່ນ ຊິເຂົ້າໄປຫານ້ອງເພິ່ນ. ມື້ໜຶ່ງກໍໄປບ້ານແສນ ໄປກັບບ່າວຕູນ ບ່າວເຈັບ ພີ່ນ້ອງເອີຍເນາະ ແລ້ວກະບ່າວຊາຍ ໄປມື້ໜຶ່ງນີ້ກະບໍ່ມີພີ່ນ້ອງເນາະ ຄົນທຸກຄົນຍາກທາງນັ້ນ ມີກະມັນທຸກເພິ່ນພີ່ນ້ອງ ມັນບໍ່ຄືທຸກເຮົາຫັ້ນນະ. ທຸກເພິ່ນກະທຸກແບບມີຄອບຄົວ ເອີ້ນວ່າສົມບູນແດ່ ແລ້ວກະມີຄົນເຮັດຄົນສ້າງ ແລ້ວກະມີ ເອີ້ນວ່າຍັງມີຫັ້ນນະພີ່ນ້ອງເນາະ ທຸກແບບຍັງມີໜ້ອຍໜຶ່ງຫັ້ນນະ ກໍເລີຍຊິເຂົ້າໄປຫາທາງນ້ອງເພິ່ນເນາະ. ບ່າວນົງກໍບໍ່ໄດ້ເຂົ້າມາດົນແຫຼະ ແຕ່ພຸ້ນແຫຼະ ມື້ຍໍບ້ານໃໝ່ພຸ້ນແຫຼະ ທາງບ້ານນ້ອງບອງບ່າວຕູນນັ້ນແຫຼະພີ່ນ້ອງເນາະ ແຕ່ມື້ນັ້ນພຸ້ນແຫຼະ ກໍເລີຍວ່າມື້ນີ້ຊິເຂົ້າໄປຫາທາງນ້ອງເພິ່ນກ່ອນພີ່ນ້ອງເນາະ ຈັກເປັນຈັ່ງໃດ ສະບາຍດີຢູ່ບໍ່ພີ່ນ້ອງເນາະ. ບໍ່ເຫັນ ທາງ FC ກໍໜ້າຈະຄິດຮອດຄິດເຖິງພີ່ນ້ອງເນາະ ແຕ່ນ້ອງບອງເພິ່ນກໍໄດ້ເອົາລົງຄລິບຢູ່ແລ້ວພີ່ນ້ອງເນາະ ເພິ່ນກໍໄດ້ລົງຄລິບທັງສອງບ່າວຕູນພີ່ນ້ອງເນາະ ເພິ່ນຖ່າຍຢູ່ເຮືອນນີ້ແຫຼະ ເພິ່ນຍັງໄດ້ເອົາລົງແດ່. ໄປ ບໍ່ໄດ້ຫ່າງພີ່ນ້ອງເນາະ ຊິເຂົ້າໄປຫາທາງນ້ອງເພິ່ນກ່ອນ ຈັກຢູ່ເຮືອນຢູ່ຊານຢູ່ບໍ່. ໄປ ຊື້ໝາກໄມ້ໝາກຕອກມາໃຫ້ນ້ອງເພິ່ນ. ຢູ່ບໍ່? ຍິນຂ່າວວ່າຊິເຮັດກໍ່ກະລ່າງພີ່ນ້ອງເອີຍເນາະ ຈັກຈັ່ງໃດຊິຖາມທາງນ້ອງເພິ່ນເລີຍວ່າ ຊິກໍ່ກະລໍກະລ່າງຫັ້ນນະ. ຢູ່ໃສ? ໂອ້ ກໍປັ່ນເຄື່ອງຢູ່ ຕືດໆໆ ນ້ອງບອງ ຢູ່ໃສ? ຍິນສຽງແຕ່ຕືດໆໆໆ ນະ. ປັ່ນເຄື່ອງໄດ້ເລື່ອງນີ້ພີ່ນ້ອງເອີຍເນາະ. ສຳບາຍ ວັນນີ້ກໍແລ້ວເນາະ. ໂອ້ ຄັກເລີຍເຂົາເຮັດ ມີຕິກນ້ຳນີ້ ຈັກເທົ່າໃດເຂົາຊື້ພີ່ນ້ອງເນາະ. ບ່າວນົງກໍຢາກໄດ້ຢູ່ ເປັນຢາງນີ້ມັນທົນແດ່. ເດີນນ້ຳຄັກແນ່ເລີຍ ແຕ່ມັນຕ່ຳນີ້ໃຊ້ໄດ້ບໍ່ ຕ່ຳແນ່ນີ້. ໂອ້ ນ້ຳເສຍ ຖິ້ມນັ້ນນະ ນ້ຳເສຍ ບອງກໍຖິ້ມໄປທາງນັ້ນ. ໃຜປັ່ນນີ້? ຮະ ນ້ອງບອງບໍ່? ເປັນຈັ່ງໃດ? ບໍ່ສະບາຍບໍ່? ໂດຍ ບໍ່ສະບາຍ. ຍິນເບິ່ງໃນຄລິບເພິ່ນເວົ້າຄືວ່າສຽງແຫບໆ ພີ່ນ້ອງເອີຍເນາະ. ເປັນຫວັດບໍ່? ດີຂຶ້ນແລ້ວ. ເຫັນຄລິບລ່າສຸດຫັ້ນນະ ທີ່ລົງໃນຊ່ອງບ່າວຕູນ. ສຽງແຫບ ບໍ່ສະບາຍ ເຈັບຄໍ. ໂດຍ. ເອົາຊື້ໝາກໄມ້. ມາແຕ່ໃສນີ້? ຮະ? ມາແຕ່ໃສນີ້? ມາແຕ່ບ້ານແສນ. ເອົາ ເອົາໄວ້ ໃຈລະລາຍເດີ. ມາແຕ່ບ້ານແສນເດ້ເນາະ. ເຫັນວ່າເມື່ອຍໆ ກິນຕົວນີ້ບຳລຸງ. ມາແຕ່ບ້ານແສນ ບ້ານ ມາຜູ້ດຽວບໍ່? ຜູ້ດຽວນະ. ບໍ່ຕູນເຂົ້າບໍ່ໄດ້ເດ້ ແມ່ນບໍ່? ໂດຍ. ເຂົ້າໄດ້ບໍ່? ເຂົ້າໄດ້ແລ້ວບໍ່? ມາວິດເດືອນນີ້ກໍເຂົ້າໄດ້ລະ. ວິດເດືອນນີ້? ໂດຍ. ບໍ່ເຈັບບໍ່ຕູນບໍ່ທັນເຂົ້າບາດນີ້. ອ້າຍຊວນຢູ່ພຸ້ນ ບໍ່ກ້ານະ. ມື້ວານນີ້ອ້າຍພູວົງກໍໄດ້ໂທຫາຢູ່ວ່າຊິເຂົ້າມາ. ເອົາ ເຂົ້າໄດ້ບໍ່ເພິ່ນ? ຮະ ອ້າຍພູວົງເຂົ້າບໍ່ໄດ້ຕິ? ນ້ອງບອກວ່າຍັງບໍ່ຄົບເດືອນນີ້ ເຂົ້າບໍ່ໄດ້. ຈັກມື້ຍັງ? ວັນທີຫຍັງມື້ນີ້? ວັນທີ 30. 30. ມື້ອື່ນໝົດບໍ່? ມື້ຮືໄດ້ເນາະ. ໂດຍ. ມື້ຮືນີ້ໄດ້ແມ່ນບໍ່? ໂດຍ. ເພາະວ່າບໍ່ເຖິງເດືອນກໍຢ່າ ແຕ່ວ່າໄລ່ເດືອນນີ້ເນາະ ແມ່ນບໍ່? ແນວນັ້ນບໍ່? ໂດຍ. ບໍ່ຄົບຮອບກໍຢ່າແມ່ນບໍ່? ແຕ່ວ່າເດືອນນີ້ເນາະ. ຖາມແມ່ມື້ຄືນນີ້ ແມ່ວ່າບໍ່ຄົບ ບໍ່ຄົບກໍຢ່າ ຂໍແຕ່ວ່າວິດເດືອນນີ້. ເດືອນນີ້. ໂດຍ. ໄປຫາເຂດໃໝ່ ໄປຂີ່ລົດ ພີ່ນ້ອງເອີຍ ໄປຈົນຮອດບ້ານເກາະຫົວພູ ບ້ານເກາະດາກາງ ແລ້ວກໍແວະໄປຫາລູກສາວບ່າວມິກຫັ້ນແຫຼະ ກໍເລີຍໃຫ້ເງິນໃຫ້ເພິ່ນ 500,000 ອ້າຍໃຫ້ອີ່ຕົ້ນລ້ານ. ຢູ່ບ້ານ ຢູ່ບ້ານເກາະລະກາງພຸ້ນແຫຼະ ລູກບ່າວມິກ ແຕ່ວ່າບໍ່ໄດ້ຖ່າຍຄລິບນີ້ເນາະ ເພາະວ່າມັນອີ່ຕົ້ນລ້ານຫັ້ນນະ ແມ່ນບໍ່? ເຮົາຖ່າຍອີ່ຕົ້ນເດ້ ເຫັນແລ້ວອີ່ຕົ້ນສົງສານ. ຈັກຄົນລະລູກ? ສອງ. ຜູ້ຍິງບໍ່ ຫຼືຜູ້ຊາຍ? ຜູ້ຍິງຜູ້ໜຶ່ງ ຜູ້ຊາຍຜູ້ໜຶ່ງ. ເຫັນແລ້ວກະບ່າວນົງຈົນນ້ຳຕາຊິໄຫຼພີ່ນ້ອງ ບໍ່ຢາກເບິ່ງຫັ້ນນະ ນີ້ນ້ອຍ ອັນຫຼານເຈົ້າໃຫຍ່ກວ່າຜູ້ນັ້ນ ສ່ຳນັ້ນແຫຼະ ຕົວຜູ້ໜຶ່ງແມ່ນ 4 ປີ 5 ປີ 5 ປີນີ້ ຈັກປີລະ? 5 ປີ. ພໍດີງາມສ່ຳກັນ ສ່ຳນັ້ນແຫຼະ ຫຼານສາວບ່າວນົງເອີຍ ແຕ່ວ່າມັນບໍ່ຕິແຫຼະ ເດັກນ້ອຍເນາະ ບໍ່ຮູ້ເພິ່ນວ່າເລື່ອງຂອງຜູ້ໃຫຍ່. ພໍ່ແມ່ໄປໃສໝົດ? ແມ່ບໍ່ ໄປສວນ. ພໍ່ແມ່ໄປສວນ? ໂດຍ. ເອື້ອຍຍັງກັບນ້ອງ ແຕ່ວ່າເອື້ອຍຍັງນອນ. ຍັງເຈັບບໍ່ເອື້ອຍ? ໂດຍ. ຍາກເລີຍ ໄດ້ໄປບໍ່? ພາໄປໂຮງໝໍໄດ້ໄປບໍ່ມື້ນັ້ນ? ມື້ຄືນນີ້ແມ່ໄດ້ຄຸຍກັບນ້ອງຢູ່. ພາເພິ່ນໄປໂຮງໝໍ? ເວົ້າວ່າໃຫ້ນ້ອງນີ້ຂໍລົດອ້າຍສາຍຝົນ ພາໄປໂຮງໝໍ ໂຮງໝໍຢູ່ເຊກອງ. ໂດຍ. ຂໍລົດ ເອົາ ອ້າຍພູວົງຫັ້ນເດ້. ແຕ່ວ່ານ້ອງຕອບແມ່ວ່າ ແມ່ໄດ້ວ່າງກ່ອນ ຊ່ວງນີ້ກະເຫັນອ້າຍສາຍຝົນເພິ່ນບໍ່ວ່າງ. ບ່າວສາຍຝົນນີ້ຊິບໍ່ວ່າງຫັ້ນນະ ເພາະວ່າທາງອ້າຍໂທກໍຍັງ ເພິ່ນບໍ່ໄດ້ໄປເດ້ມື້ນັ້ນ ເຈົ້າວ່າ ມື້ເຮັດເຮືອນນັ້ນ ຫ້ອງນ້ຳນ້ອງເດີມ. ໄປກະຢ້ານມີແຕ່ວ່າເອື້ອຍເມົາລົດ. ລົດຮຸນໄດນີ້ໄດ້ແມ່ນບໍ່? ບໍ່ຮູ້ຄືກັນ. ນັ່ງທາງຫຼັງນີ້ໄດ້ຕິ? ໜ້າຈະໄດ້. ລົດບ່າວວົງກໍໄດ້ ວິດເດືອນນີ້ເນາະ ຈັ່ງຫາເພິ່ນຫຍັງຫຍັງ. ບ່າວສາຍຝົນນີ້ກໍລົດໃຫຍ່ກໍໄດ້ຢູ່ ແຕ່ວ່າເພິ່ນຊິວ່າງຢູ່ບໍ່ເນາະ. ບ່າວຕູນຄອນບໍ່ຍາກດອກ ວ່າງຕະຫຼອດ. ແຕ່ວ່າມັນເຂົ້າມາບໍ່ໄດ້ອີກ ບ່າວຕູນເພິ່ນເນາະ ຊິປາກນຳກັນກໍບໍ່ໄດ້ນະ ໃຫ້ໝົດເດືອນນີ້ເນາະ. ໂດຍ. ໝົດເດືອນນີ້ຈຶ່ງວ່າກັນໃໝ່ຕອນນັ້ນ ແຕ່ເພິ່ນກໍຍັງເຈັບບໍ່ແຮງປານໃດຕິ? ຊ່ວງນີ້ແຮງເຈັບຕື່ມລະ. ແຮງໆ. ໂດຍ. ເຈັບນີ້ບໍ່? ເຈັບທ້ອງນີ້ບໍ່? ເຈັບຄໍ. ທັງທ້ອງນຳ ທັງຄໍນຳ. ໂດຍ. ອາການໜັກ ພໍບໍ່ໄດ້ກິນຢານະ ກິນຢາຕໍ່ເນື່ອງເລີຍ ບໍ່ເປັນຫຍັງ. ອັນກິນ ແຕ່ກ່ອນກະເຈັບ ແຕ່ວ່າບໍ່ປານໃດ ແຕ່ວ່າເຫັນຊ່ວງນີ້ແບບເຂົ້ານ້ຳກໍບໍ່ຢາກກິນຫັ້ນນະ. ເຂົ້ານ້ຳກໍບໍ່ກິນ ຕອນເຊົ້າລາວກິນຢູ່ບໍ່? ມີແຕ່ວ່າກິນເຂົ້າສອງສາມຄຳກໍແລ້ວ. ຂ້ອຍຢ້ານແບບຕ້ອງກິນອາຫານເສີມຕະຫຼອດຫັ້ນແຫຼະ ຄືຕອນນັ້ນຫັ້ນກິນນັ້ນເນາະ ຢາອາຫານເສີມແມ່ນບໍ່? ໂດຍ. ບ່າວຕຽງມາໃຫ້ກິນເຂົ້າແດ່ແມ່ນບໍ່? ໂດຍ. ຕ້ອງໄດ້ຊື້ອາຫານເສີມຫັ້ນແຫຼະໃຫ້ເພິ່ນ. ຢານັ້ນບໍ່? ໂດຍ. ກິນຢູ່ບໍ່? ເອື້ອຍກໍກິນຢູ່. ຍັງມີບໍ່? ຕ່ວ່າກິນບໍ່ໝົດ. ຍັງ? ໂດຍ. ເອົາ ກິນເບິ່ງຕິຕອນນັ້ນ. ຍັງ ແຕ່ວ່າໃຫ້ແມ່ກິນແລ້ວ. ແມ່ກິນແລ້ວບໍ່? ໂດຍ. ເອື້ອຍບໍ່ກິນ ແມ່ກິນຕໍ່ ແມ່ກໍເມື່ອຍ ພີ່ນ້ອງເອີຍ. ເອື້ອຍວ່າກິນບໍ່ໄຫວ ເປັນກະເພາະ. ອ້າວ ກະເພາະອີກ. ໂດຍ. ມັນຫຼາຍແທ້ເພິ່ນ. ບຸນໂຮມແລ້ວກັນນະ ແຈ້ງຊື່ໃຫ້ໃໝ່ ພີ່ນ້ອງເອີຍ. ແມ່ນຫຍັງກໍຊິໂຮມໃສ່ ມັນກໍໂພດໂພໄດ໋ເນາະ ພະຍາດ. ເຮືອນຊານກໍໄດ້ໝົດ ແລ້ວກໍອັນໃດກໍໄດ້ແຫຼະ ບັດນີ້ຍັງແຕ່ເອື້ອຍນີ້ແຫຼະ ບໍ່ໄຄແນ່ ພີ່ນ້ອງເອີຍ. ຕ້ອງໄດ້ພາເອື້ອຍໄປໂຮງໝໍຫັ້ນ ມັນມີລົດກໍໄຄແນ່ ເອົານ້ອງເອົາໄປ ເອື້ອຍນັ້ນ ແມ່ເຖົ້າຕະກີ້ກໍບໍ່ໄດ້ມີລົດດອກ ເອົາລົດນ້ອງເມຍອ້າຍແຫຼະ ຈັກບໍ່ ຢູ່ບ້ານເກາະພຸ້ນ. ໂດຍ. ແຕ່ວ່າເພິ່ນພາໄປຫັ້ນນະ ເພິ່ນວ່າຊິມີລົດ ບໍ່ມີ ຂີ່ລົດໂດຍສານຕະກີ້ ກັບເອື້ອຍຈະພາແມ່ເຖົ້າໄປ ລົດໂດຍສານ ລົດສອງແຖວ ແລ້ວໄປລັດຢູ່ຄິວລົດທ່າແຕງຫັ້ນແຫຼະ ໄປຮອດພຸ້ນ ໄປນອນນະຄືນໜຶ່ງໂຮງໝໍ ແລ້ວກໍມາອີກນັ້ນນະ. ທໍລະມານອີ່ຫຼີໃດ໋ ເຮົາບໍ່ມີລົດເນາະ. ໂດຍ. ທີ່ໄດ້ຍິນຂ່າວວ່າຊິນີ້ເຮືອນບໍ່? ຫື? ໂດຍ. ຍັງຊິກໍ່. ທາງຜູ້ໃຫຍ່ເພິ່ນບໍ່? ໂດຍ. ເພິ່ນແຈ້ງແລ້ວ. ໂດຍ. ໃຜຊິເຮັດບາດນີ້? ໃຫ້ໄອ້ແດງບໍ່? ໄອ້ຕູນໃຫ້ໄອ້ແດງເຮັດ ມື້ນັ້ນໄອ້ແດງກໍໄດ້ມາເບິ່ງຢູ່. ແຕ່ໄອ້ແດງວ່າ ເພິ່ນວ່ານີ້ ເພິ່ນວ່າຊິບໍ່ໄດ້ມາເຮັດເພິ່ນ ພີ່ນ້ອງເອີຍເນາະ. ໂດຍ. ເພາະເພິ່ນວຽກຫຼາຍ ເຈົ້າບໍ່? ໂດຍ. ທາງອ້າຍກໍຊິກັບບ່າວຕູນຊິຫາຜູ້ໃໝ່ຫັ້ນນະ ວ່າ ໂດຍ ມີຜູ້ໃໝ່ບໍ່? ຄັນບໍ່ມີກໍກໍ່ເອງ ແມ່ນບໍ່? ໂດຍ. ບໍ່ຍາກດອກ ບ່າວຕູນກໍ່ກໍບໍ່ຍາກ ມື້ລະຫ້ອງຊິໄດ້ຢູ່ ວ່າຊິງາມຫຼືບໍ່ງາມບໍ່ຮູ້. ໃສ່ບໍ່ນັ້ນບໍ່ ປ່ອງອີ່ຫຍັງ ເອີ້ນວ່າວົງປະຕູປ່ອງອຽມ ໃສ່ບໍ່ ປ່ອງອຽມ? ບໍ່ ໃສ່ໝົດນັ້ນແຫຼະເນາະ. ກໍຈະບໍ່ວ່າບໍ່ໃສ່ ຖ້າວ່າມີເງິນເປັນຫຍັງເອີຍ ຖ້າວ່າກໍ່ນີ້ ຖ້າມີເງິນນີ້ຕັດອອກເສົາຕົວນີ້ ນີ້ເນາະ ຕັດຊ່ຳນີ້. ຕັດເຮັດຫຍັງ? ຕັດປຶບນີ້ໃສ່ເສົາປູນ ເຂົ້າໃຈບໍ່? ບໍ່. ຖ້າມີເງິນ ເສົາປູນຫັ້ນເດ ເຮືອນແຖວນີ້ອ້າຍບໍ່ເຫັນ ຈັກຢູ່ໃສນະ ມັນເປັນເສົາປູນຫັ້ນເດ ເຮືອນຊັ້ນເຄິ່ງ ຮູ້ຈັກບໍ່? ມັນຊິສູງກວ່ານີ້ ເຂົ້າໃຈບໍ່? ສູງໄດ໋ ຍໍຂຶ້ນພຸ້ນ ກິກຂຶ້ນ ແຕ່ຕ້ອງໃຊ້ງົບຫຼາຍຕອນນັ້ນ ຈ້າງເຂົາກໍ 10 ປາຍລ້ານແຫຼະ ຈັກບໍ່? ລວມກັບເສົາເລີຍ ພໍດີ 20 ລ້ານນະ ຈັກບໍ່? ແຕ່ນີ້ກໍຢ່າແຫຼະ ກໍ່ສ່ຳນີ້ກໍເອົາແຫຼະເນາະ. ໂດຍ. ຊິໄປຫາອີ່ຫຍັງສູງອີ່ຫຼໍພຸ້ນ ລົມພັດມາປິວວຽກ ສູງສ່ຳນັ້ນແຫຼະ. ຕອນນັ້ນເຂົາກໍ່ເອງບໍ່ ເຮືອນນະ? ບໍ່. ໂດຍ. ຈ້າງຄືກັນ. ຈ້າງເຂົາຍໍບໍ່? ຫຼັງເຮືອນລຸງຫັ້ນບໍ່? ໂດຍ. ຍໍຫັ້ນແມ່ນເຂົາຈະໃສ່ເສົາປູນອັນນັ້ນ. ກໍຫັ້ນແຫຼະ ເສົາແບບນັ້ນແຫຼະ. ຕາມທີ່ນ້ອງຈື່ໃນເສົາປູນບໍ່ ຫຼືວ່າເສົາແນວນີ້? ເສົາແນວນີ້ແຫຼະ. ເສົານີ້ບໍ່? ໂດຍ ເສົາແນວນີ້ ແຕ່ວ່າເພິ່ນກໍເອົາດິນຈີ່ມາກໍ່ຂອບ. ອ້າວ ປວກຊິບໍ່ກິນບໍ່? ຈັກ ຊ່ວງຍໍຫັ້ນນ້ອງຍັງນ້ອຍໆ ຮຽນຫ້ອງ ປ.1. ແມ່ນບໍ່ ເສົາປູນ ເສົາໄມ້ ຮະ? ບໍ່ວ່າຕິໃສ່ເສົາໄມ້ ພີ່ນ້ອງເອີຍ ນ້ຳບອງວ່າເສົາໄມ້ ເສົາໄມ້ສູງສ່ຳນີ້ນະ. ໂດຍ. ວ້າໂທ້ ສຽງຊິແມ່ນຈະ ອັນນັ້ນສູງແບບນີ້ ຕີນເສົາ. ຕີນເສົາ ເສົານີ້ບໍ່? ຕີນເສົາແບບນີ້ສູງ. ສູງຮອດນີ້ເລີຍບໍ່? ບໍ່ ສູງປະມານນີ້ນີ້ ແບບຕີນເສົາສູງສຸດແລ້ວນະ ເຂົາເອົາ ແລ້ວກະເອົາເສົາທີ່ສູງອີກ. ໂອ້ ຄືຈັກແລ້ວເນາະ ພີ່ນ້ອງເອີຍ ຄືບ່າວນົງຢ້ານປວກເຂົ້າໄປນີ້ເນາະ. ເພາະມັນ ສີ່ຫ້ອງ ໜຶ່ງ ສອງ ສາມ ສີ່ ແຕ່ວ່າຄົນຫັ້ນຢູ່ມີແຕ່ເຈັດຄົນ. ເຈັດຄົນ ແຕ່ເຮືອນບັກໃຫຍ່ເນາະ. ໂດຍ. ແຕ່ກີ້ຫັ້ນຫຼາຍຄົນ ແຕ່ກີ້ຫັ້ນ ທີ່ລຸງວ່າເຮັດເຮືອນຫຼັງໃຫຍ່ນີ້ກໍເພື່ອນ້ອງນຳ ເພື່ອລູກ. ໂດຍ. ເພື່ອພວກເຈົ້າ. ໂດຍ ໃຫ້ຢູ່ນຳກັນ ແຕ່ວ່າພວກນ້ອງອອກເລີຍ. ໃຫ້ຢູ່ນຳກັນ. ໂດຍ ເມື່ອພວກນ້ອງມາແຕ່ກໍລືມອອກເລີຍ. ໂອ້. ອອກແບບວ່າມາຢູ່ແບບກະຕູບນ້ອຍໆ. ແຕ່ກີ້ລົງມາແຕ່ກະລືມປຶບນີ້ ພວກນ້ອງລົງມານີ້ບໍ່ໄດ້ເຂົ້າ ບໍ່ໄດ້ຄືນຕິເຮືອນ? ຍັງບໍ່ໄດ້ເຮັດ ພວກນ້ອງກໍຢູ່ໃນກະຕູບ ແລ້ວກໍເຮັດເຮືອນຫຼັງນີ້ແລ້ວ ແລ້ວກໍເຮັດເຮືອນນັ້ນ. ໂອ້ ເຮັດນຳກັນເລີຍ. ໂດຍ. ພວກນ້ອງກໍລົງຢູ່ນີ້ເລີຍເນາະ. ແລ້ວນີ້ກໍພີ່ນ້ອງເຮັດ. ກໍຢູ່ນຳ ຢູ່ຕົວນີ້ເລີຍເນາະ. ໂດຍ. ກໍເລີຍວ່າບໍ່ຂຶ້ນໄປຢູ່ແມ່ນບໍ່? ໂດຍ. ແຕ່ວ່າທາງລຸງຈະໃຫ້ໄປຢູ່ຫັ້ນເນາະ. ໂດຍ. ດີແລ້ວເອີຍ ແຕ່ວ່ານ້ອງບອງກໍບໍ່ຢາກລົບກວນເພິ່ນຫຼາຍ ແມ່ນບໍ່? ວ່າລູກຫຼານເພິ່ນກໍມີ. ວ່າສະໄໝນີ້ກໍບໍ່ໄດ້ຢູ່ນຳກັນຫັ້ນນະ ລູກຫຼານເພິ່ນກໍຍ້າຍອອກມາຢູ່ພຸ້ນແລ້ວ. ກໍເລີຍໃຜກໍຍ້າຍ ໃຜກໍຍ້າຍ ຢູ່ແຕ່ຄົນເຖົ້າບັດນີ້ເນາະ. ປ້າກັບລຸງ ແລ້ວກໍມີອ້າຍສອງຄົນ. ແມ່ນບໍ່? ເຈັບ ກໍເຈັບຕາພີ່ນ້ອງເອີຍ ຂີ່ລົດມັນໄວເດ້ ກັບບໍ່ຕູນວ່າເຈັບຂີ້ໄງ່ ໂອ້ ກົ້ມມາອີກນະ. ຈັກມື້ແລ້ວ? ບໍ່ເຫັນໜ້າ. ຈັກອາທິດແລ້ວ ທີ່ ຈື່ບໍ່? ປະມານອາທິດປາຍນີ້. ອາທິດປາຍ ເຫັນແຕ່ໃນຮູບຊື່ເນາະ ເອົາແຫຼະ. ໂທຫາກັນ. ໂທຫາກັນກໍເອົາແລ້ວ. ໂດຍ. ແຕ່ໃນໃຈນີ້ຢາກເຫັນໜ້າພຸ້ນແຫຼະ ພີ່ນ້ອງເນາະ. ຕົວຈິງກັບໃນຮູບຕົວໃດຢາກເຫັນ? ຕົວຈິງ. ທີ່ເນາະ ໝໍໜຸ່ງຢາກຈະຖາມເນາະ ຢາກເຫັນຕົວຈິງແຫຼະ ແຕ່ກໍອົດເອົາ ປະມານຍັງອີກ 2-3 ມື້ເນາະ ເພິ່ນກໍເຂົ້າມາໄດ້ແລ້ວບັດນີ້ ລອງຖາມແມ່ເບິ່ງເດີ. ມັນກະ ໂດຍ ມັນກະເຄັ່ງ ເຄັ່ງຫຍັງກັບເຄັ່ງໂພດ ພີ່ນ້ອງເອີຍເນາະ. ຄັນວ່າຄົນຮັກ ຄັນວ່າໄປຮຽນໄປຫຍັງກໍໄຄແນ່ແມ່ນບໍ່? ໂດຍ ນີ້ແນມເຮືອນເຫັນຫັ້ນນະ ນ້ອງບອງຂີ່ໄປທ່າແຕງກໍເຫັນນະ ແມ່ນບໍ່? ແຕ່ວ່າໄປຫາກັນບໍ່ໄດ້. ບໍ່ຕູນຄືກັນ ຂີ່ໄປທາງເມືອງທົ່ງວາຍນີ້ກໍເຫັນທາງເຂົ້າ ແຕ່ເຂົ້າມາຫາບໍ່ໄດ້. ແຕ່ກໍຢ່າ ບໍ່ຍາກ ບັດເອົາກັນໄປ ຖືສາສະໜາຫຍັງບາດນີ້ ຄັນລົງໄປນະ? ຊິເອົາຖືສາສະໜາຜີຄືເກົ່າບໍ່? ບໍ່ຮູ້ ກໍໄປຢູ່ ສົມມຸດໄປເຂົ້າພົນລະເມືອງ ອ້າຍຕູນກໍຖືຮີດຂອງເພິ່ນເລີຍ. ຮີດຫັ້ນຫວາ? ແຕ່ບໍ່ຕູນເພິ່ນຊິບໍ່ຖື ເພິ່ນວ່າ. ຈັກແຫຼະ. ເພິ່ນຊິ ຄັນເພິ່ນລົງແຕ່ເຮືອນປຶບ ຈັກບໍ່ ເພິ່ນຊິບໍ່ຖືຮີດ ເຫັນບໍ່ ເຮັດເຮືອນຫຍັງເພິ່ນບໍ່ເອົານະ ຮີດມາແກມ ຈັກບໍ່. ຖ້າໝົດລົງແລ້ວ ເພິ່ນກໍຊິປະເລີຍນະ ເພິ່ນເອົາມາ ເອົາຫຍັງເພິ່ນວ່າ ເອົາພະມາຢູ່ເລີຍ ເພິ່ນວ່າ ສູດເຮືອນເລີຍ ຈົບ ເພິ່ນວ່າ. ແຕ່ວ່າກິນຢາກຫັ້ນ ເຮົາຮ່ວມກັບເຂົາ ຈັກບໍ່. ແຕ່ວ່າເຮົາຖື ກໍແບບຖືຄຣິດ ຖືພະເຈົ້າເດ້ ຈັກບໍ່ ເຂົາກໍຖືກັນ ກໍຢູ່ນຳກັນໄດ້ ບໍ່ເປັນຫຍັງຫັ້ນນະ. ໂດຍ. ສາສະໜາໃດກໍດີຄືກັນ ຈັກບໍ່ ອັນແຕ່ວ່າຕົວໃດມັນດີໝົດ ພີ່ນ້ອງເນາະ. ແຕ່ວ່າຄືນ້ອງຖືນີ້ມັນຊິເຄັ່ງກວ່າ ເພິ່ນວ່າ ເພາະວ່າບໍ່ໄດ້ປ່ອຍວາງເດ້ ຕົວນີ້ແມ່ນບໍ່? ໂດຍ. ສາສະໜາພຸດນີ້ຊິໄດ້ປ່ອຍວາງເນາະ ເຂົ້າວັດຟັງທຳຊື່ໆ ຟັງຄຳສັ່ງສອນພະພຸດທະເຈົ້າ ເພິ່ນສອນແບບແນວດີໆນະ ອັນໃດມັນບໍ່ຈຳເປັນເຮົາກໍບໍ່ຍຸຕິ ອັນນັ້ນນັ້ນແຫຼະ ຖ້າເພິ່ນມີແຕ່ຮອດມື້ນັ້ນຈຶ່ງວ່າກັນໃໝ່ ເປັນໄງເນາະ. ວ່າຊິເຂົ້າໄປຫານ້ອງອຳພອນຢູ່ນີ້ ໄປນຳອ້າຍເດີ. ໂດຍ. ອ້າຍກໍບໍ່ຫານໄດ້ໄປຜູ້ດຽວເນາະ ຈັກໜ້ອຍບ້ານເມືອງເພິ່ນຊິເບິ່ງ ເຂົ້າມາກໍບໍ່ຕູນກັນແນ່ ເປັນບໍ່ນຸ່ງເຂົ້າມາ ເພິ່ນຍັງຢູ່ເຮືອນບໍ່? ອ້າຍໄດ້ໂທຫາ ບໍ່ແຫຼະ ບໍ່ໄດ້ໂທເດ້. ໂດຍ. ແຕ່ເພິ່ນວ່າຊິເມືອວຽງ ເພິ່ນເມືອຢູ່ບໍ່? ເພິ່ນບໍ່ໄດ້ເມືອຊ້ຳ ມື້ຄືນນີ້ໄປກິນເຂົ້າປຽກນຳກັນ ແບບວ່າ ຢູ່ໃສ? ໄປກິນຢູ່ຫັ້ນຕິຕົ້ນຫັ້ນນະ ແບບວ່ານ້ອງກໍຢ້ານເພິ່ນໄປອີ່ຫຼີຫັ້ນນະ ຄິດຮອດ ກໍເລີຍບອກວ່າໄປ ເຮົາໄປກິນເຂົ້າປຽກ ແບບເປັນມື້ສຸດທ້າຍນະ ຢູ່ນຳກັນ. ບໍ່ໄດ້ຕື່ນເຊົ້າມາເພິ່ນວ່າບໍ່ໄດ້ໄປຊ້ຳ. ເປັນຫຍັງ? ຄິດຮອດ? ເພິ່ນວ່າ ບໍ່ແມ່ນ ເພິ່ນວ່າເຈົ້າຂອງວຽກເພິ່ນປ່ຽນແຜນ. ປ່ຽນແຜນອີກແຫຼະ? ໂດຍ. ກໍເລີຍບໍ່ໄດ້ຂຶ້ນມາ. ກໍດີຄືກັນ ຂຶ້ນມາ. ພໍດີຮອດບຸນພຸ້ນເນາະ ພໍດີ ໂດຍ ຈັ່ງໃດກໍບຸນຊິຮອດເດ້ແມ່ນບໍ່? ເພິ່ນວ່າຄັນໄດ້ຂຶ້ນມາ ເພິ່ນວ່າຊິມາຊ່ວງຮອດມື້ບຸນ. ບຸນນີ້ຍັງຈັກເດືອນ? ເດືອນ 3. ໂດຍ. ໝົດເດືອນ 2 ແລ້ວເນາະ ພໍດີອອກໃໝ່ເດືອນ 3 ເດືອນ 3 ວັນທີ 10 ປາຍນີ້ 10 ປາຍ. ໂອ້ ຍັງດົນເດ້ ເປັນເດືອນພຸ້ນເນາະ. ໂດຍ ເດືອນປາຍພຸ້ນເດ້ ຖ້າເພິ່ນໄປ. ແຕ່ແຄ່ນີ້ດອກນ້ອງພອນເນາະ ບໍ່ຄິດຮອດບ້ານ. ເປັນແບບລຶ້ງແລ້ວ ເຄີຍແລ້ວ ແບບເຄີຍໄປຮັບຈ້າງທາງໄກ. ຄົນດຽວບໍ່ຢູ່ ເພິ່ນຢູ່ພຸ້ນ ຢູ່ວຽງ? ກະແບບມີໝູ່ເພິ່ນນຳ. ມີໝູ່ຢູ່ບໍ່? ມີໝູ່ຄົນທາງອື່ນຫັ້ນແຫຼະ ແບບວ່າມາພໍ້ກັນ ແບບເຮັດວຽກນຳກັນ ກໍເລີຍສະໜິດ. ແຕ່ວ່າຄົນໃນບ້ານນີ້ບໍ່ມີໃຜໄປນຳບໍ່? ຄົນໃນບ້ານນີ້ບໍ່ມີຜູ້ຍິງນະ. ມີແຕ່ເພິ່ນຜູ້ດຽວ? ໄປວຽງນັ້ນມີແຕ່ເພິ່ນຜູ້ດຽວ ແລ້ວກະມີອີກເອື້ອຍ. ມີເອື້ອຍອີກ? ໂດຍ ແບບວ່າເຄີຍໄປເຮັດວຽກທາງໄກຫັ້ນນະ. ນອກນັ້ນບໍ່ມີຜູ້ຍິງ ຄືວ່າແບບຜູ້ຍິງທາງບ້ານນອກນີ້ບໍ່ເຄີຍໄປຫັ້ນນະ ຄັນໄປກໍເຂົາຊິວ່າ ເຂົາຊິວ່າເອົາແບບເຮົາໄປເຮັດແນວບໍ່ດີຫັ້ນນະ. ແຕ່ທີ່ແທ້ເຮົາກໍໄປຫາເງິນ. ເວົ້າຄືນ້ອງອຳພອນເນາະ ສົມມຸດເນາະ ໂດຍ ນ້ອງເພິ່ນໄປນີ້ ທາງບ້ານເມືອງ ຄືອຳພອນຫັ້ນ ນ້ອງກໍເຂົ້າໃຈກັນ ເພິ່ນກໍໄປ ກໍໄປຫາເງິນຫັ້ນແຫຼະ. ແຕ່ວ່າຄົນອື່ນ ແຕ່ວ່າແບບຄົນອື່ນຊິເຂົ້າໃຈຜິດ. ແຕ່ວ່າເຮົາກໍບໍ່ໄດ້ເຮັດຫຍັງນະ ມັນກໍບໍ່ເປັນຫຍັງແມ່ນບໍ່? ໂດຍ. ເຮົາໄປຫາເງິນເດ້ ເຮົາທຸກເຮົາຍາກ ເຮົາຕ້ອງໄປຫາເງິນ ໄປເຮັດວຽກທາງໄກກໍດີຄືກັນ ແບບວ່າເຮົາກໍໄປຫາຄວາມຮູ້ນີ້ແຫຼະ ໄປເບິ່ງເຂົາ ປະສົບການ. ສົມມຸດໄປທຳງານຢູ່ໄທ ແຮ່ງຊິວ່າຍາກເດ້ເນາະ ແມ່ນບໍ່? ແຮ່ງເວົ້າ ແຮ່ງເວົ້າຫຼາຍເດ້. ອັນນີ້ມັນຈຶ່ງບໍ່ຈະເລີນເພເນາະ. ການທຳ ບໍ່ວ່າແຕ່ຜູ້ຍິງຜູ້ຊາຍ ເອີ້ນວ່າສິດທິເທົ່າທຽມກັນຫັ້ນນະ. ຊິໄປຫາເງິນຫາຄຳ ເຂົາກໍໄປຫາເງິນເດ້ ຫາເງິນຄືຫາເງິນ ເຂົາໄດ້ເງິນມາແບບສຸຈະລິດ ບໍ່ແມ່ນວ່າໄດ້ເງິນມາເຮັດເຮືອນເຮັດຊານແມ່ນບໍ່? ໄປເຮັດແນວອື່ນແນວຫຍັງຫັ້ນ ຄັນຜູ້ຍິງກໍເວົ້າໄປທາງບໍ່ດີແມ່ນບໍ່? ໂດຍ. ແຕ່ວ່າເຮົາ ຖ້າເຮົາແຄຄວາມຮູ້ສຶກຜູ້ນັ້ນ ເຮົາຊິບໍ່ຈະເລີນ ເຫັນບໍ່? ໂດຍ. ເຖິງໝູ່ຊິເວົ້າຊິວ່າກໍຢ່າ ແຕ່ເຮົາບໍ່ເຮັດເດ້ ເຮົາບໍ່ໄດ້ກະທຳຫຍັງພີ້ເນາະ ມັນກະຊິດີ ໄດ້ລ້ຽງພໍ່ລ້ຽງແມ່ເດ້ ຍັງໄງ ເປັນແຕ່ຈັ່ງຊັ້ນແຫຼະ. ໂດຍ. ມາຢ້ຽມມາຢາມນ້ອງເດີ FC ເພິ່ນກໍຄິດຮອດ. ຄິດຮອດຄືກັນ. ກໍຝາກຄິດຮອດ FC ແລ້ວກະບ່າວຕູນ ເພິ່ນກໍເບິ່ງຢູ່ດອກຄລິບຢູ່ເນາະ ເພິ່ນວ່າຊິເຂົ້າມາ ແຕ່ເຂົ້າບໍ່ໄດ້ດອກ ຕາມເບິ່ງ ເພິ່ນວ່າຈະເຂົ້າແຮງ. ໂດຍ ຄິດຮອດຄິດເຖິງຄືເກົ່າເດີ FC ແລ້ວກໍອ້າຍຕູນນຳ. ເພິ່ນກໍຈະເຂົ້າມາແຫຼະ ບ່າວຕູນ ໂອ້ ແຕ່ເຂົ້າບໍ່ໄດ້ ເຮັດຈັ່ງໃດ? ຍັງອີກເດືອນໜຶ່ງ ຍັງເດືອນໜຶ່ງກໍບໍ່ຫຼາຍດອກ ສອງສາມມື້ນີ້ແຫຼະ ຊິໝົດ. ມື້ນີ້ 30. 30 ມື້ 31. 31 ຍັງບໍ່? ຍັງຫັ້ນແຫຼະ. 31. ນັບບໍ່? ຍັງອີກມື້ອື່ນ ມື້ຮືພຸ້ນແຫຼະ. ມື້ຮື. ບໍ່ດົນດອກ ທິດໜຶ່ງຍັງລໍໄດ້ເລີຍ ທິດປາຍເລີຍເນາະ ເຂົ້າສອງທິດໄດ້ແມ່ນບໍ່? ໂດຍ. ລໍໄດ້ ຍັງອີກສອງມື້ ກະໄດ້ເຫັນໜ້າກັນແຫຼະ ເປັນຈັ່ງໃດເນາະ ເພາະວ່າມື້ອື່ນບາງທີຊິເຂົ້າມາ ເບິ່ງເດີ ເຂົ້າມານີ້ ຈັກຊິໄດ້ເຂົ້າມາຈັກບໍ່ຫານ້ອງບອງ ບາງທີເຂົາບໍ່ໄດ້ເຂົ້າກໍຊິ ເພາະວ່າຊິເຂົ້າໄປບ້ານທົ່ງຫວາຍ ເພາະບ່າວນົງກໍກອບເອກະສານ ເອີ້ນວ່າພິນນັ້ນແຫຼະ ກອບ ເອີ້ນວ່າອັດແຂງໃຫ້ນ້ອງນ້ຳຝົນຫັ້ນແຫຼະ. ຊິເຂົ້າໄປຫານ້ອງເພິ່ນມື້ອື່ນ ເພາະວ່າທາງບ່າວເຈັບກໍຊື້ໄມ້ເດ້. ໂດຍ. ທາງບ່າວເຈັບບ່າວຕູນເພິ່ນຊື້ໄມ້ເຊັນ ຊິເຂົ້າໄປທາງພຸ້ນ. ມື້ນີ້ກໍເລີຍບໍ່ໄດ້ຖ່າຍຄລິບຢູ່ໃສ ເລີຍມາແວະຫານ້ອງເພິ່ນ ຍິນເພິ່ນວ່າບໍ່ສະບາຍ ເພິ່ນບໍ່ໄດ້ວ່າດອກ ແຕ່ວ່າແນມເພິ່ນຖ່າຍຄລິບ ບ່າວນົງເຫັນຄືວ່າສຽງຄໍແຫບໆ. ຄລິບໄປສວນຫັ້ນບໍ່? ໂດຍ. ບໍ່ສະບາຍ ເຈັບຄໍ. ໂອ້ ຄືກັນ ພໍດີນ້ອງຖ່າຍຄລິບແລ້ວ ສຽງຄໍແຫບ ກະແບບຮູ້ສຶກຢາກກິນແນວຫວານ ແລ້ວກໍນ້ອງກິນບັກນັດຫັ້ນ. ໂອເຄ ຄໍແຫບເລີຍ. ອວກໝົດ ແຫບໝົດ ຈົນໂຕສັ່ນຕອນນັ້ນ ແລ້ວກະເມືອ ແລ້ວກະຂັບລົດແບບໂຕສັ່ນນີ້ແຫຼະ ຂັບລົດ ແມ່ຊ້ອນທ້າຍ. ແມ່ຊ້ອນທ້າຍ ເຈົ້າເປັນຜູ້ຂັບລົດ. ໂດຍ. ເອົາລົດລຸງໄປ. ຄືຢາກກິນຂອງຫວານແມ່ນເນາະ ມັນກິນ ໂດຍ ມັນເມື່ອຍເດ້ ກິນປຶບເລີຍ. ເພາະວ່າເຂົ້າເພນນ້ອງກະມີແຕ່ວ່າກິນອົ່ວ ນ້ອງຊື້ອົ່ວມາໄມ້ໜຶ່ງ ໄມ້ໜຶ່ງມັນມີອົ່ວຢູ່ນັ້ນ ມີແຕ່ວ່າສາມ ແລ້ວກໍນ້ອງແບ່ງໃຫ້ພໍ່ໜຶ່ງ ແມ່ ແລ້ວກໍນ້ອງ ແຕ່ວ່າພໍ່ກັບແມ່ ໂດຍ. ຄົນລະອັນ. ໂດຍ ແຕ່ວ່າພໍ່ກັບແມ່ຫັ້ນຍັງໄດ້ກິນແບບອາຫານອື່ນໆອີກ ແບບນີ້ ແຕ່ວ່ານ້ອງກິນແຕ່ວ່າອັນນັ້ນໜ່ວຍດຽວ ແລ້ວກໍແລ້ວ ກິນບໍ່ຫຼາຍ ແບບຮູ້ສຶກວ່າບໍ່ຢາກຫັ້ນນະ. ກໍເລີຍກິນ ຫິວເຂົ້າໄປເນາະ ກໍເລີຍກິນໝາກນັດ ກິນໝາກນັດຫວານ ບັດນີ້ມັນກໍອາກາດມັນເຢັນເດ້ບັດນີ້ ມັນກໍຄືນໂລດແຫຼະ ພີ່ນ້ອງເອີຍເນາະ. ໄປ ມີແຕ່ນັ້ນແຫຼະ ເອົາໄວ້ແລ້ວກໍໄປຫານ້ອງອຳພອນເດີ. ໂດຍ. ມາ ໃຈເດີ. ໂດຍ ໂດຍ ດຽວເຂົ້າໄປຫານ້ອງອຳພອນ ພີ່ນ້ອງເອີຍເນາະ. ມາຢ້ຽມຢາມນ້ອງບອງເພິ່ນແຫຼະ ກະໄຄແດ່ເພິ່ນ ກິນໝາກນັດກໍເລີຍຄໍແຫບຊື່ໆ ບໍ່ໄດ້ເປັນຫຍັງເນາະ. ພໍ່ນົງຄິດວ່າເພິ່ນບໍ່ສະບາຍ ແລ້ວກໍມາຢ້ຽມຢາມ FC ເພິ່ນກໍຄິດຮອດຄິດເຖິງເພິ່ນວ່າເນາະ ເພາະວ່າມີທັງບ່າວຕູນເພິ່ນ ເຫັນວ່າເພິ່ນບໍ່ໄດ້ເຂົ້າມາຫັ້ນນະ ກໍເລີຍໃຫ້ບ່າວນົງກໍເລີຍມາຢ້ຽມຢາມນ້ອງເພິ່ນແທນ ພີ່ນ້ອງເອີຍເນາະ. ເພາະວ່າທາງບ່າວນົງກະແວະມາທາງນີ້ນະ ຊິເຂົ້າມາຫານ້ອງອຳພອນນີ້ແຫຼະ ແຈ້ງຂ່າວດີເນາະ. ມີຫຍັງກໍໄປຕິດຕາມເບິ່ງຕິດຕາມຊົມໃນຊ່ອງ ເອີ້ນວ່າຄລິບຕໍ່ໄປເນາະ ໄປຫານ້ອງອຳພອນນັ້ນແຫຼະ ວ່າຊິແຈ້ງຂ່າວດີຫຍັງເນາະ ໃຫ້ນ້ອງອຳພອນເພິ່ນເນາະ ເພາະເພິ່ນວ່າຊິຂຶ້ນເມືອວຽງ ທາງບ່າວນົງວ່າ ໂອ້ຍ ຂຶ້ນເມືອວຽງ ກໍເລີຍຊິແຈ້ງໃຫ້ນ້ອງເພິ່ນ ຈັກຊິເລື່ອງລາວຫຍັງເນາະ ກໍລໍເບິ່ງລໍຊົມເດີພີ່ນ້ອງເດີເນາະ. ໂອເຄພີ່ນ້ອງເນາະ ຄລິບນີ້ບ່າວນົງກະຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ ກະຂໍຂອບໃຈ ຂໍຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານທີ່ເຂົ້າມາຕິດຕາມຮັບຊົມເນາະ ກະຂໍໃຫ້ FC ທຸກທ່ານ ແລະ ຜູ້ໃຫຍ່ໃຈບຸນທຸກທ່ານຢູ່ດີມີແຮງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ໄປ ບາຍບາຍ.